ສະບາຍດີທຸກຄົນ, ມື້ນີ້ມາພົບກັບພານິດອີກແລ້ວ. ເຊິ່ງມື້ນີ້ພານິດຈະນຳເອົາເລື່ອງຕຳນານນາງຜົມຫອມ ເທບທິດາພະຍາຊ້າງ ມາເລົ່າໃຫ້ກັບທຸກຄົນໄດ້ຮັບຟັງກັນ. ເຊິ່ງເລື່ອງລາວຈະເປັນແນວໃດນັ້ນ, ຈະໜ້າຕື່ນເຕັ້ນ ແລະ ສະໜຸກສະໜານສ່ຳໃດນັ້ນ, ດຽວເຮົາໄປຮັບຊົມພ້ອມກັນເລີຍ. ເຊິ່ງກ່ອນທີ່ຈະໄປຮັບຟັງນັ້ນ, ພານິດຂໍຝາກໃຫ້ທຸກຄົນຊ່ວຍກົດໄລກົດຕິດຕາມໃຫ້ກັບພານິດແດ່ເດີ. ຂໍຂອບໃຈໝົດທຸກຄົນເດີ. ເຊິ່ງດົນນານມາແລ້ວ, ໄດ້ມີໝູ່ບ້ານແຫ່ງໜຶ່ງ, ໄດ້ມີສອງຜົວເມຍຄູ່ໜຶ່ງ, ເຊິ່ງໄດ້ແຕ່ງງານ ແລະ ຢູ່ກິນນຳກັນມາເປັນເວລາດົນນານແລ້ວ, ແຕ່ວ່າຍັງບໍ່ມີລູກຈັກຄົນເລີຍ. ຈຶ່ງໄດ້ໄປບົນບານຂໍນຳເທວະດາ ແລະ ໃນທີ່ສຸດເມຍຂອງລາວກໍໄດ້ຕັ້ງທ້ອງຢ່າງສົມໃຈທີ່ປາດຖະໜາ. ເມື່ອເວລາຜ່ານໄປ, ລູກຂອງຜົວເມຍຄູ່ນີ້ກໍໄດ້ເກີດອອກມາເປັນເດັກນ້ອຍຜູ້ຍິງໜ້າຮັກຄົນໜຶ່ງ, ເຊິ່ງພໍ່ ແລະ ແມ່ຂອງລາວກໍໄດ້ຕັ້ງຊື່ໃຫ້ວ່າເທວີ. ເຊິ່ງເດັກນ້ອຍຄົນນັ້ນໄດ້ຮັບການລ້ຽງດູເປັນຢ່າງດີເລີຍແຫຼະ, ໂດຍຄວາມຮັກຈາກພໍ່ແມ່, ຈົນນາງໄດ້ເຕີບໃຫຍ່ຂຶ້ນເປັນສາວ. ເຊິ່ງຢູ່ມາມື້ໜຶ່ງ, ນາງສາວເທວີຄົນນີ້ກໍໄດ້ເຂົ້າໄປໃນປ່າເພື່ອທີ່ຈະໄປຫາຂອງປ່າຂອງດົງ. ເຊິ່ງມື້ນັ້ນໄດ້ເຂົ້າໄປປ່າເລິກກວ່າປົກກະຕິ, ຈົນເຮັດໃຫ້ນ້ຳດື່ມທີ່ກຽມໄວ້ມາໄດ້ໝົດລົງທັນທີ. ເຊິ່ງໃນຕອນນັ້ນນາງກໍຮູ້ສຶກຫິວນ້ຳແຮງ ແລະ ນາງກໍໄດ້ຊອກຫາແຫຼ່ງນ້ຳຢູ່ ແລະ ບັງເອີນໄດ້ເຫຼືອບໄປເຫັນນ້ຳທີ່ຂັງຢູ່ໃນຮອຍຕີນງົວ, ຈຶ່ງກົ້ມລົງກອບກິນນ້ຳນັ້ນ. ເມື່ອໄດ້ດື່ມນ້ຳນັ້ນແລ້ວ, ກໍຍັງເຮັດໃຫ້ບໍ່ຮູ້ສຶກອີ່ມ, ເຊິ່ງຍັງມີຄວາມກະຫາຍນ້ຳຢູ່ ແລະ ນາງກໍໄດ້ເຫຼືອບເຫັນນ້ຳທີ່ຂັງອັ່ງຢູ່ໃນຮອຍຕີນຊ້າງ, ເຊິ່ງເບິ່ງແລ້ວມີຄວາມໃສສະອາດ. ນາງຈຶ່ງໄດ້ຕັດສິນໃຈກົ້ມລົງໄປກອບກິນນ້ຳຢູ່ທີ່ຮອຍຕີນຊ້າງນັ້ນອີກ. ເມື່ອດື່ມກິນຈົນອີ່ມແລ້ວ, ນາງກໍຮູ້ສຶກສົດຊື່ນ, ຊື່ນຊຸ່ມຊ່ຳ, ສະບາຍຫູສະບາຍຕາ ແລະ ຄວາມຫິວກະຫາຍນ້ຳກໍໄດ້ຫາຍໄປ. ເມື່ອນາງກັບມາຮອດບ້ານອີກບໍ່ດົນ, ນາງກໍໄດ້ຕັ້ງທ້ອງ ໂດຍທີ່ບໍ່ຮູ້ວ່າໃຜເປັນພໍ່ຂອງລູກໃນທ້ອງເລີຍ. ພໍ່ແມ່ກໍໄດ້ແຕ່ພະຍາຍາມຖາມໄຖ່ຫາຄວາມຈິງ, ນາງເອງກໍໄດ້ເລົ່າໃຫ້ຟັງຕາມຄວາມຈິງ ແລະ ນາງກໍໄດ້ບອກວ່າ ສົງໄສລູກໃນທ້ອງຈະເປັນລູກຂອງພະຍາຊ້າງ ຫຼືບໍ່ກໍແມ່ນລູກຂອງພະຍາໂຄ ແລະ ພໍ່ແມ່ກໍບໍ່ໄດ້ເວົ້າອີ່ຫຍັງໃຫ້. ແລະ ເມື່ອເວລາຜ່ານໄປເຖິງ 9 ເດືອນ, ນາງກໍໄດ້ເກີດລູກອອກມາເປັນແຝດຍິງສອງຄົນ. ຄົນເອື້ອຍຕັ້ງຊື່ວ່ານາງຜົມຫອມ, ເພາະວ່າຜົມຂອງນາງມີກິ່ນຫອມຕັ້ງແຕ່ເກີດອອກມາ. ແລະ ຄົນນ້ອງກໍຕັ້ງຊື່ວ່ານາງລຸນ, ເຊິ່ງເປັນນ້ອງຫຼ້າເກີດລຸນນັ້ນເອງ. ແລະ ນາງຜົມຫອມກໍເປັນຄົນທີ່ນິດໄສດີ, ໂອບອ້ອມອາລີ, ມັກຊ່ວຍເຫຼືອຜູ້ອື່ນຢູ່ສະເໝີ. ເຊິ່ງກົງກັນຂ້າມກັບນາງລຸນທີ່ມີນິດໄສຂີ້ອິດສາ, ໃຈຮ້າຍ, ມັກລັງແກຄົນອື່ນ, ລວມເຖິງມັກເອົາປຽບນາງຜົມຫອມຢູ່ສະເໝີເລີຍ. ນາງຜົມຫອມ ແລະ ນາງລຸນກໍໄດ້ຄ່ອຍໆເຕີບໃຫຍ່ຕາມໄວເມື່ອຕອນເປັນເດັກນ້ອຍ, ເຊິ່ງໄດ້ໄປຫຼິ້ນກັບເດັກນ້ອຍຄົນອື່ນກໍຖືກລໍ້ລຽນຢູ່ສະເໝີວ່າເປັນລູກທີ່ບໍ່ມີພໍ່. ຈົນກະທັ່ງໃຫຍ່ເປັນສາວກໍຍັງຖືກລໍ້ລຽນຢູ່ແບບເດີມ ແລະ ໃນທີ່ສຸດກໍທົນບໍ່ໄຫວ ຈຶ່ງໄດ້ຕັດສິນໃຈໄປຖາມແມ່. ນາງເທວີຜູ້ເປັນແມ່ກໍໄດ້ເວົ້າຄວາມຈິງໃຫ້ຟັງວ່າ ໃນຂະນະທີ່ໄປດື່ມນ້ຳໃນຮອຍຕີນໂຄ ແລະ ຮອຍຕີນຊ້າງໃນກາງປ່າ, ກັບມາແລ້ວກໍເກີດຕັ້ງທ້ອງຂຶ້ນ, ເຊິ່ງພໍ່ຂອງພວກເຈົ້ານັ້ນກໍຄືພະຍາຊ້າງ ແລະ ພະຍາໂຄ, ແຕ່ກໍຍັງບໍ່ຮູ້ວ່າໃຜເປັນລູກໂຄ ແລະ ໃຜເປັນລູກຊ້າງ. ນາງຜົມຫອມ ແລະ ນາງລຸນ ຈຶ່ງໄດ້ຂໍອະນຸຍາດມານດາອອກຕາມຫາບິດາຢູ່ກາງປ່າ. ເມື່ອລົບເລົ້າຢູ່ເລື້ອຍໆ, ຜູ້ເປັນແມ່ກໍເລີຍອະນຸຍາດ. ເມື່ອມານດາອະນຸຍາດແລ້ວ, ທັງສອງຈຶ່ງພາກັນອອກເດີນທາງເຂົ້າໄປໃນປ່າ ຕາມທາງທີ່ແມ່ບອກ ແລະ ກໍໄດ້ເດີນທາງມາເປັນເວລາຫຼາຍມື້. ໃນທີ່ສຸດ, ທັງສອງຄົນກໍໄດ້ພົບເຂົ້າກັບພະຍາຊ້າງໃຫຍ່ໂຕໜຶ່ງ. ເມື່ອພະຍາຊ້າງຕອນນັ້ນເຫັນທັງສອງຄົນ, ກໍຄິດວ່າພວກມະນຸດທີ່ໄດ້ບຸກລຸກເຂົ້າມາ ຈຶ່ງຈະຂ້ານາງທັງສອງເສຍ. ນາງຜົມຫອມຜູ້ເປັນເອື້ອຍຈຶ່ງໄດ້ອ້ອນວອນຮ້ອງຂໍຊີວິດ. ພະຍາຊ້າງຈຶ່ງເກີດຄວາມສົງໄສວ່າ ເປັນຫຍັງຍິງທັງສອງຄົນນີ້ຈຶ່ງເຂົ້າມາໃນປ່າ, ເຊິ່ງຜິດວິໄສຍິງຫຼາຍ. ນາງຜົມຫອມຈຶ່ງໄດ້ເລົ່າໃຫ້ຟັງວ່າ ພວກນາງເປັນລູກຂອງແມ່ເທວີກັບພະຍາຊ້າງ ແລະ ພະຍາໂຄ. ແລະ ນາງລຸນຜູ້ເປັນນ້ອງກໍຟ້າວເວົ້າຕັດໜ້າຂຶ້ນອີກວ່າ ຕົນເອງເປັນລູກຂອງພະຍາຊ້າງ, ສ່ວນນາງຜົມຫອມນັ້ນເປັນລູກຂອງພະຍາໂຄ. ຫາກຈະຂ້າກໍໃຫ້ຂ້ານາງຜົມຫອມເສຍ. ແລະນາງຜົມຫອມກໍໄດ້ເວົ້າຕໍ່ອີກວ່າ, ຕອນນີ້ຍັງບໍ່ຮູ້ວ່າຜູ້ໃດເປັນລູກຊ້າງ, ຜູ້ໃດເປັນລູກໂຄ. ພວກນາງພຽງແຕ່ຢາກພົບພໍ້ບິດາ, ຈຶ່ງໄດ້ພາກັນເຂົ້າມາຕາມຫາໃນປ່າແຫ່ງນີ້. ເຊິ່ງກ່ອນຈະຂ້ານາງນັ້ນ, ຂໍໃຫ້ນາງໄດ້ພິສູດຕົວເອງກ່ອນໄດ້ບໍ່? ຖ້ານາງບໍ່ແມ່ນລູກຊ້າງແທ້, ຖ້າຈະຂ້ານາງກໍຍອມແຕ່ໂດຍດີ. ພະຍາຊ້າງຈຶ່ງໄດ້ກ່າວວ່າ ຈະຍິນຍອມໃຫ້ພິສູດ, ໂດຍຫາກຜູ້ໃດປີນງວງຂຶ້ນຂີ່ຄໍໄດ້, ຄົນນັ້ນກໍແມ່ນລູກຂອງພະຍາຊ້າງ. ວ່າແລ້ວພະຍາຊ້າງກໍຕັ້ງຈິດອະທິຖານຕາມນັ້ນ, ແລ້ວໄດ້ຢືນຢູ່ຊື່ໆ. ເຊິ່ງນາງລຸນທີ່ໝັ້ນໃຈວ່າຕົນເອງເປັນລູກຂອງພະຍາຊ້າງ, ຈຶ່ງຟ້າວປີນຂຶ້ນງວງ, ຫວັງວ່າຈະຂຶ້ນຂີ່ຫຼັງໃຫ້ໄດ້. ແຕ່ວ່ານາງເປັນລູກຂອງພະຍາໂຄ, ແມ້ແຕ່ຈະເຮັດແນວໃດກໍບໍ່ສາມາດປີນຂຶ້ນຫຼັງຊ້າງໄດ້. ເຊິ່ງການປີນຂຶ້ນທຸກຄັ້ງກໍຈະມີແຕ່ຖະໄຫຼຕົກລົງມາຄືເກົ່າ. ພະຍາຊ້າງຈຶ່ງໄດ້ບອກໃຫ້ພໍກ່ອນ. ເມື່ອຮອດຄິວນາງຜົມຫອມແລ້ວ, ນາງຜົມຫອມກໍສາມາດປີນຂຶ້ນໄດ້ຢ່າງງ່າຍດາຍ ແລະ ນັ່ງຢູ່ເທິງຫຼັງຊ້າງໄດ້ສຳເລັດ. ສ່ວນນາງລຸນນັ້ນເຫັນວ່ານາງຜົມຫອມປີນຂຶ້ນໄດ້ຢ່າງງ່າຍດາຍ, ຈຶ່ງຢາກລອງເບິ່ງອີກເທື່ອໜຶ່ງ. ເຖິງແມ້ວ່າພະຍາຊ້າງຈະຫ້າມນາງກໍບໍ່ຟັງ, ນາງລຸນກໍຍັງປີນຂຶ້ນໄປບໍ່ໄດ້ຄືເກົ່າ. ໃນທີ່ສຸດ, ພະຍາຊ້າງກໍໄດ້ໃຊ້ຕີນກະຖືບນາງລຸນຈົນຕາຍ ແລະ ໄດ້ນຳນາງຜົມຫອມຜູ້ເປັນລູກໄປຢູ່ທີ່ເມືອງຂອງຕົນ. ພະຍາຊ້າງຈຶ່ງໄດ້ໃຫ້ບໍລິວານຕ່າງໆ ນຳເອົາຫີນມາສ້າງປາສາດໃຫ້ເປັນທີ່ຢູ່ຂອງນາງຜົມຫອມ, ເຊິ່ງເອີ້ນວ່າປາສາດນາງຜົມຫອມ. ນາງຜົມຫອມເຖິງແມ້ວ່າຈະດີໃຈທີ່ໄດ້ພົບກັບພໍ່, ແຕ່ກໍສົງສານນາງລຸນຜູ້ເປັນນ້ອງສາວ, ຮ້ອງໄຫ້ມາຕະຫຼອດທາງ, ແຕ່ກໍບໍ່ກ້າເວົ້າອີ່ຫຍັງຕໍ່ກັບພະຍາຊ້າງ. ພະຍາຊ້າງໄດ້ດູແລເບິ່ງແຍງ ແລະ ປະຕິບັດດີຕໍ່ນາງຜົມຫອມ ດ້ວຍຄວາມຮັກໃນທິດາ. ເມື່ອນາງຜົມຫອມຕ້ອງການທີ່ຈະໄປບ່ອນໃດ, ກໍໃຫ້ຂີ່ຄໍໄປ. ນາງຜົມຫອມໄດ້ອາໄສຢູ່ໃນປ່າກັບພະຍາຊ້າງເປັນເວລາຫຼາຍປີ, ເຊິ່ງນາງໄດ້ເປັນມະນຸດຄົນດຽວ, ຢູ່ຄົນດຽວ ຈຶ່ງຮູ້ສຶກເຫງົາແຮງ ແລະ ອີກຢ່າງຕົນເອງກໍເປັນສາວແລ້ວ, ຢາກມີຜູ້ຊາຍຈັກຄົນມາເປັນເພື່ອນຄູ່ໃຈ, ຈຶ່ງອອກອຸບາຍເພື່ອໃຫ້ໄດ້ຊາຍທີ່ເປັນເນື້ອຄູ່ຕົນ. ມື້ນັ້ນນາງຜົມຫອມໄດ້ໄປອາບນ້ຳຢູ່ທີ່ແມ່ນ້ຳຄືເກົ່າ, ເຊິ່ງໄດ້ກຽມຜ້າອົບໄປນຳ ແລະ ນາງຜົມຫອມກໍໄດ້ຖອນຜົມຂອງຕົນອອກມາໜຶ່ງເສັ້ນ ແລະ ໄດ້ມ້ວນເສັ້ນຜົມໃສ່ລົງໄປໃນຜ້າອົບນັ້ນ, ເຊິ່ງຜົມຂອງນາງຜົມຫອມນັ້ນຍາວຈົນພຽງແອວເລີຍແຫຼະ. ແລະ ດ້ວຍບຸນເກົ່າຂອງນາງ, ນາງຈຶ່ງມີຜົມຫອມຢູ່ເປັນເອກະລັກຂອງຕົນ. ເມື່ອນາງຜົມຫອມເອົາຜົມຂອງຕົນໃສ່ໃນຜ້າອົບປິດຝາໄວ້ຮຽບຮ້ອຍແລ້ວ, ນາງກໍໄດ້ຕັ້ງຈິດອະທິຖານວ່າ, ຜ້າອົບນີ້ຈົ່ງລອຍນ້ຳໄປ, ຂໍໃຫ້ກິ່ນຫອມຂອງເສັ້ນຜົມຢ່າໄດ້ຈາງຫາຍ, ແລະ ກໍໃຫ້ຊາຍຜູ້ທີ່ເປັນເນື້ອຄູ່ເທົ່ານັ້ນ ທີ່ຈະສາມາດເກັບຜ້າອົບນີ້ໄດ້. ສ່ວນຄົນອື່ນເຖິງແມ້ວ່າຫາກພົບເຫັນ ແຕ່ບໍ່ແມ່ນເນື້ອຄູ່ຂອງຕົນ, ຂໍໃຫ້ບໍ່ສາມາດເກັບຜ້າອົບນີ້ໄດ້ດ້ວຍເຖີດ. ຫາກຊາຍທີ່ເປັນເນື້ອຄູ່ເກັບໄດ້ແລ້ວ, ຂໍໃຫ້ມີໃຈໝັ້ນທີ່ຈະອອກຕາມຫາຕົນຈົນໄດ້ພົບກັນດ້ວຍເຖີດ. ເມື່ອອະທິຖານສຳເລັດແລ້ວ, ກໍໄດ້ປ່ອຍຜ້າອົບວາງລົງໄປຕາມແມ່ນ້ຳ ແລະ ຜ້າອົບນັ້ນກໍໄດ້ລ່ອງລອຍຕາມກະແສນ້ຳໄປເລື້ອຍໆ ຈົນໄປເຖິງເມືອງລັດຕະນະ, ກໍໄດ້ລອຍວົນວຽນໄປມາຢູ່ແຖວທ່ານ້ຳຂ້າງໜ້າຂອງພະລາຊະວັງເມືອງລັດຕະນະ, ເຊິ່ງໄດ້ມີກະສັດຮູບງາມຄົນໜຶ່ງ ທີ່ໄດ້ປົກຄອງຕໍ່ຈາກບິດາຂອງຕົນ, ຊົງມີນາມວ່າ ພະເຈົ້າລັດຕະນະ ແລະ ຍັງບໍ່ທັນມີພະມະເຫສີ. ມື້ນັ້ນພະອົງ ແລະ ເຫຼົ່າບໍລິວານ ເຊິ່ງໄດ້ສະເດັດໄປຫຼິ້ນນ້ຳຢູ່ທີ່ທ່ານ້ຳບໍລິເວນນັ້ນພໍດີ. ເມື່ອຜ້າອົບນັ້ນລອຍມາຮອດ, ກິ່ນຫອມຂອງຜົມກໍໄດ້ຟຸ້ງກະຈາຍສົ່ງກິ່ນຫອມໄປທົ່ວບໍລິເວນນັ້ນ. ທາງພະລາຊາ ແລະ ເຫຼົ່າບໍລິວານກໍໄດ້ກິ່ນຫອມປະຫຼາດນັ້ນ, ເຊິ່ງແຕກຕ່າງຈາກກິ່ນອື່ນໆ ແລະ ມີຄວາມພິເສດຫຼາຍ. ເມື່ອເຫຼົ່າບໍລິວານເບິ່ງເຫັນຜ້າອົບນັ້ນລອຍຢູ່ກາງນ້ຳ, ຈຶ່ງເກີດຄວາມສົງໄສວ່າມັນແມ່ນອີ່ຫຍັງ, ກໍເລີຍຕ່າງພາກັນລອຍນ້ຳເຂົ້າໄປເບິ່ງເພື່ອຈະເກັບເອົາ, ແຕ່ກໍບໍ່ມີໃຜສາມາດເກັບໄດ້, ຈຶ່ງສ້າງຄວາມແປກປະຫຼາດໃຈໃຫ້ກັບພວກເຂົາຢ່າງແຮງ. ຈຶ່ງໄດ້ມາກາບທູນໃຫ້ກັບພະລາຊາຮັບຮູ້, ເຊິ່ງພະລາຊາຈຶ່ງໄດ້ລອຍເຂົ້າໄປ ແລະ ເກັບເອົາພະອົບນັ້ນຢ່າງງ່າຍດາຍ, ຈຶ່ງສ້າງຄວາມອັດສະຈັນໃຫ້ກັບບໍລິວານຢ່າງແຮງ. ພະເຈົ້າລັດຕະນະຈຶ່ງຮູ້ວ່າກິ່ນຫອມໄດ້ມາຈາກພະອົບນີ້ຢ່າງແນ່ນອນ. ເມື່ອຂຶ້ນຮອດຝັ່ງ ກໍໄດ້ເປີດພະອົບອອກເບິ່ງ, ຈຶ່ງພົບເຫັນພຽງແຕ່ເສັ້ນຜົມຍາວໆສີດຳ ມັນເງົາສວຍງາມຕາ ແລະ ເສັ້ນຜົມນັ້ນກໍໄດ້ສົ່ງກິ່ນຫອມອົບອວນໄປທົ່ວບໍລິເວນ. ພະອົງຈຶ່ງໄດ້ຄິດວ່າ ເສັ້ນຜົມເສັ້ນນີ້ຄົງເປັນເສັ້ນຜົມຂອງເທບທິດາ, ຈຶ່ງໄດ້ສົ່ງກິ່ນຫອມປານນີ້. ຫຼືຖ້າຫາກເປັນຂອງມະນຸດ, ຜູ້ຍິງຄົນນັ້ນກໍຕ້ອງເປັນຜູ້ທີ່ມີບຸນແຮງເປັນແນ່ແທ້. ແລະ ພະອົງຈຶ່ງຄິດທີ່ຢາກອອກໄປຕາມຫາເພື່ອທີ່ຈະໄດ້ນຳມາເປັນມະເຫສີໃຫ້ໄດ້. ພະເຈົ້າລັດຕະນະຈຶ່ງໄດ້ຝາກບ້ານເມືອງໄວ້ກັບເຫຼົ່າບໍລິວານທີ່ໄວ້ໃຈໄດ້ ແລະ ກໍໄດ້ອອກເດີນທາງໄປຄົນດຽວ, ໂດຍໄດ້ໄປຕາມສາຍນ້ຳຂຶ້ນໄປຕາມທາງທີ່ພະອົບລອຍລົງມາ ແລະ ກໍໄດ້ນຳເອົາພະອົບເສັ້ນຜົມຕິດໂຕໄປນຳ, ເຊິ່ງກໍໄດ້ໃຊ້ເວລາເດີນທາງເປັນເວລາຫຼາຍມື້ຫຼາຍຄືນ ແລະ ໃນທີ່ສຸດກໍໄດ້ມາຮອດທີ່ຢູ່ຂອງພະທິດາ. ພະອົງຈຶ່ງຮູ້ສຶກໄດ້ກິ່ນຫອມແຮງຂຶ້ນ, ຈຶ່ງໝັ້ນໃຈວ່າເຈົ້າຂອງເສັ້ນຜົມຈະອາໄສຢູ່ໃນບໍລິເວນແຫ່ງນີ້, ເຊິ່ງໃນຂະນະນັ້ນ ພະຍາຊ້າງ ແລະ ບໍລິວານໄດ້ພາກັນອອກໄປຫາກິນຢູ່ທາງນອກແລ້ວ ແລະ ໃນເວລານັ້ນນາງຜົມຫອມກໍໄດ້ອາໄສຢູ່ຄົນດຽວ. ພະເຈົ້າລັດຕະນະຈຶ່ງໄດ້ໄປຕາມກິ່ນຜົມໄປເລື້ອຍໆ ຈົນມາຮອດທ່າອາບນ້ຳຂອງນາງຜົມຫອມ. ຂະນະນັ້ນນາງຜົມຫອມກຳລັງອາບນ້ຳຢູ່. ເມື່ອທັງສອງໄດ້ພົບກັນ, ດ້ວຍອຳນາດບຸນທີ່ໄດ້ເຮັດຮ່ວມກັນໄວ້ໃຫ້ເປັນເນື້ອຄູ່ກັນ, ທັງສອງຈຶ່ງເກີດຄວາມຮັກທັນທີ. ເມື່ອໄດ້ໂອ້ລົມຖາມໄຖ່ຈົນຮູ້ເລື່ອງຂອງກັນແລະກັນແລ້ວ, ນາງຜົມຫອມຈຶ່ງໄດ້ພາພະເຈົ້າລັດຕະນະໄປທີ່ປາສາດຫີນ ແລະ ໄດ້ອາໄສຢູ່ນຳກັນນັບແຕ່ນັ້ນມາ, ໂດຍມີຂໍ້ແມ້ວ່າຫ້າມພະເຈົ້າລັດຕະນະລົງຈາກປາສາດໂດຍເດັດຂາດ, ເພາະຢ້ານວ່າພະຍາຊ້າງຈະຮູ້ ແລ້ວກໍຈະຂ້າພະເຈົ້າລັດຕະນະເສຍ. ເຖິງແມ້ວ່າພະຍາຊ້າງຈະໄດ້ກິ່ນຂອງມະນຸດຄົນອື່ນ ທີ່ບໍ່ຄືກິ່ນຂອງນາງຜົມຫອມ, ແຕ່ດ້ວຍຄວາມເກງໃຈລູກຈຶ່ງບໍ່ໄດ້ຖາມ ແລະ ຂໍເບິ່ງທີ່ປາສາດ, ເຊິ່ງກໍໄດ້ແຕ່ແບກຄວາມສົງໄສເອົາໄວ້ໃນໃຈ ແລະ ຄອຍຈັບຕາເບິ່ງຢູ່ຫ່າງໆ. ຢູ່ໄປຢູ່ມາ ທັງສອງຈຶ່ງເກີດຢ້ານວ່າພະຍາຊ້າງຈະຈັບໄດ້, ຈະເກີດອັນຕະລາຍ, ຈຶ່ງວາງແຜນໜີເພື່ອທີ່ຈະໄປຄອງເມືອງລັດຕະນະດັ້ງເດີມຄືເກົ່າ. ແລະ ໃນທີ່ສຸດກໍສາມາດໜີອອກມາໄດ້ຈາກປາສາດນັ້ນ ໃນມື້ທີ່ພະຍາຊ້າງ ແລະ ບໍລິວານທັງໝົດອອກໄປຫາກິນຢູ່ແດນໄກ, ຈຶ່ງໄດ້ພາກັນລ່ອງເຮືອໄປຕາມສາຍນ້ຳ ຈົນຮອດເມືອງລັດຕະນະ. ເຊິ່ງໃນຂະນະທີ່ກຳລັງເດີນທາງ ແລະ ນອນຄ້າງຄືນ, ປາກົດວ່າເສັ້ນທາງນັ້ນມີນາງຜີປ່າເຝົ້າຢູ່ ແລະ ເກີດຄວາມສະເໜ່ຫາໃນໂຕພະເຈົ້າລັດຕະນະ. ເມື່ອນາງຜົມຫອມອາບນ້ຳ, ຈຶ່ງຖືກນາງຜີປ່າດຶງຕົກລົງໄປທີ່ກາງນ້ຳ ແລະ ນາງຜີປ່າກໍໄດ້ແປງກາຍເປັນນາງຜົມຫອມແທນ. ເມື່ອກັບມາຮອດພະນະຄອນ, ນາງຜີປ່າກໍໄດ້ເຂົ້າໄປຢູ່ໃນວັງນຳໃນຊົ່ວໄລຍະໜຶ່ງ, ແຕ່ເນື່ອງຈາກພຶດຕິກຳຂອງນາງຜີປ່າ ເຊິ່ງໄດ້ແປງຮ່າງມາແຕກຕ່າງຈາກນາງຜົມຫອມ, ເມື່ອພະເຈົ້າລັດຕະນະຮູ້ຄວາມຈິງ, ຈຶ່ງຫາທາງກຳຈັດນາງຜີປ່ານີ້ເສຍ ແລະ ກໍໄດ້ອອກເດີນທາງໄປຮັບນາງຜົມຫອມກັບມາຢູ່ນຳ. ພະເຈົ້າລັດຕະນະໄດ້ແຕ່ງຕັ້ງນາງຜົມຫອມໃຫ້ເປັນພະອັກຄະມະເຫສີ ແລະ ໄດ້ຢູ່ຄອງຮັກກັນຢ່າງມີຄວາມສຸກ. ແລະ ນີ້ກໍຄືຕຳນານນາງຜົມຫອມທິດາພະຍາຊ້າງເຜືອກ ແລະ ເລື່ອງລາວກໍໄດ້ຈົບລົງພຽງເທົ່ານີ້. ແລະ ສຸດທ້າຍນີ້ ພານິດຂໍຝາກໃຫ້ທຸກຄົນຊ່ວຍກົດໄລ ກົດຕິດຕາມໃຫ້ກັບພານິດແດ່ເດີ້ ເພື່ອເປັນກຳລັງໃຈໃຫ້ກັບພານິດ. ແລະ ຖ້າຫາກມີເລື່ອງໃດຢາກຟັງເລື່ອງໃດ ພິມໄວ້ໃຕ້ຄອມເມັນເລີຍເດີ້ ດຽວພານິດຈະຫາມາເລົ່າໃຫ້ກັບທຸກຄົນໄດ້ຟັງອີກ. ຂໍຂອບໃຈ.